ຂໍຖາມແດ່ ຢ່າສຸພາວນະກວ່າ ຂໍຖາມແດ່ລະ ມາຕັກນ້ຳບໍ່? ໂດຍ. ມາຕັກນ້ຳ ກະຕຸກໃຜກະຕຸກລາວເນາະ ຢ່າພາວໄປ ຢ່າພາວໄປ ເອົາແລ້ວ ໂອ້ຍ ແລ່ນຕາຕັ້ງໄປເນາະ. ເອົາໄກ່ຕຳ ສົ້ມຕຳເດືອນ ທາງເກົ່າ. ນ້ຳຖ້ວມຄັກເນາະ ທາງໜຶ່ງ ມີແຕ່ທາງເນາະ ມາມີແຕ່ລົງ. ໂອ້ ຮອດບ້ານພຸ້ນລະ. ເປັນຕາຢ້ານເນາະ. ສຳບາຍດີ ສຳບາຍດີພໍ່ແມ່ພີ່ນ້ອງເນາະ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຈອຍພາທ່ຽວ. EP ນີ້ບ່າວຈອຍໄດ້ເດີນທາງມາຮອດບ້ານວັງສະຫຼໍພີ່ນ້ອງ ບ້ານວັງສະຫຼໍ ເມືອງເຊໂປນ ແຂວງສະຫວັນນະເຂດເນາະ. ເປັນອີກໜຶ່ງໝູ່ບ້ານທີ່ຢູ່ໃນປ່າພີ່ນ້ອງ ບໍ່ມີໄຟຟ້າເດີໝູ່ບ້ານນີ້ເນາະ. ບ່າວຈອຍຈະພາມາທ່ຽວຊົມວິຖີຊີວິດ ແລະ ຄວາມເປັນຢູ່ຂອງພໍ່ແມ່ພີ່ນ້ອງທີ່ຢູ່ໃນປ່ານີ້ເນາະ. ເປັນໝູ່ບ້ານຢູ່ໃນກາງປ່າ ຫຼືວ່າຢູ່ເລິກເນາະ ເສັ້ນທາງເຂົ້າມາກໍຫຼາຍກິໂລພີ່ນ້ອງ. ແຖວນີ້ຍັງບໍ່ໄດ້ໄຟຟ້າໝົດ. ສັນຍານອິນເຕີເນັດນີ້ມີບໍ່? ລອງເບິ່ງແລ້ວ ບໍ່ມີສັນຍານອິນເຕີເນັດກ່ອນເນາະ. ບໍ່ມີສັນຍານອິນເຕີເນັດ. ພາພີ່ນ້ອງຊົມວິຖີຊີວິດ ຮຽນຮູ້ເນາະ ສຳຜັດຄວາມເປັນຢູ່ຂອງພໍ່ແມ່ພີ່ນ້ອງຊາວເຜົ່າບລູເນາະພີ່ນ້ອງເນາະ ເຜົ່າມົງກອງພ້ອມເນາະພີ່ນ້ອງເນາະ. ໂອເຄ ເຂົ້າໄປຕິດຕາມຮັບຊົມກັນເລີຍ. ເຮົາຂ້າມມາອີກໝູ່ບ້ານໜຶ່ງພີ່ນ້ອງ ຂີ່ລົດເຂົ້າມາແລ້ວຮອດອີກໝູ່ບ້ານໜຶ່ງ. ອັນນີ້ເຂົາເອີ້ນບ້ານວັງສະຫຼໍນ້ອຍ ອາດຈະເປັນບ້ານວັງສະຫຼໍນ້ອຍພີ່ນ້ອງ. ເຮືອນເພິ່ນກະມາຍ່ອມມາແຍ່ມປຸກເນາະພີ່ນ້ອງເນາະ ຈັກເຮົາຊິໃຊ້ຄຳວ່າໃດດີ. ຫຼັງບໍ່ໃຫຍ່ພີ່ນ້ອງ ເຮືອນເພິ່ນຫຼັງນ້ອຍໆໜຶ່ງເນາະ. ບໍ່ມີໄຟຟ້າເດີພີ່ນ້ອງ ໃຊ້ນ້ຳລິນ. ອັນນີ້ໜ້າຈະເປັນແທ້ງນ້ຳໂຄງການເພິ່ນຊ່ອຍເຫຼືອເນາະພີ່ນ້ອງ. ເປັນໝູ່ບ້ານຊົນນະບົດອີກໝູ່ບ້ານໜຶ່ງພີ່ນ້ອງ. ເຮືອນເພິ່ນ ບໍ່ຫຼາຍຫຼັງຄາເຮືອນເນາະພີ່ນ້ອງເນາະ ຢູ່ກັນແບບງຽບສະຫງົບດີວ່າຊັ້ນຊະ. ໝູ່ບ້ານໃນຊົນນະບົດລາວພີ່ນ້ອງ ມາຍ່ອມມາແຍ່ມເຮືອນເພິ່ນຫຼັງບໍ່ໃຫຍ່ເນາະ. ບ້ານບໍ່ມີໄຟຟ້າເດີພີ່ນ້ອງ. ຄົນກໍໜ້າຈະໄປໄຮ່ໄປສວນເບິດລະ. ເຂົາຢ້ານເຮົາອີກໄດ໋ ບາງເທື່ອກະ ເຮົາເຂົ້າມານີ້ເນາະ ເດັກນ້ອຍຢ້ານອີກ ໜີໝົດ ປົບໝົດ ແລ່ນໝົດ. ນີ້ກໍອີກເຮືອນຫຼັງໜຶ່ງ. ດຽວເຮົາພາມາເບິ່ງທາງໜ້າກ່ອນ. ໝູ່ບ້ານໃນຊົນນະບົດລາວ ຟາກນັ້ນກໍມີເດີ ຜູ້ຟັງ. ດຽວ ທາງນີ້ກ່ອນ. ມີແຕ່ຫຼານນ້ອຍ. ໂອ້ ມາແຕ່ຮູດເຂົ້າບໍ່? ແມ່ນໆໆ. ແກ່ເອົາມໍເຕີໄຊ ລົດຈັກແກ່ເອົາ ພີ່ນ້ອງ. ງຽບສະຫງົບດີເນາະ. ຜູ້ມັກກໍແລ້ວແຕ່ FC ດອກເນາະ ວ່າມັກແບບນີ້ບໍ່ເນາະ. ບາງຄົນກໍວ່າງຽບສະຫງົບດີ ບໍ່ມີການແຂ່ງຂັນເນາະ ບໍ່ມີການແຂ່ງຂັນກັນ. ແຕ່ວ່າກໍຄວາມລຳບາກກໍຄືເວລາເຈັບປ່ວຍເນາະ ມັນກໍມີຄວາມແຕກຕ່າງ ແລ້ວກໍມີຂໍ້ດີ ແລ້ວກໍຂໍ້ເສຍ. ໝູ່ບ້ານນີ້ໜ້າຈະຍັງບໍ່ໄດ້ຫ້ອງນ້ຳ ພີ່ນ້ອງ. ເຮົາຍັງບໍ່ເຫັນຫ້ອງນ້ຳເພິ່ນ. ເຮົາເຄີຍມາແລ້ວແຕ່ປີ 2022 23 22 ເນາະ ພີ່ນ້ອງ 21 22 ຕອນນັ້ນເຮົາເຂົ້າມາ. ອັນນີ້ປີ 2025 ເຮົາກັບເຂົ້າມາເຢືອນອີກ ໝູ່ບ້ານເຂົາເຈົ້າອີກເທື່ອໜຶ່ງເນາະ. ຊົນນະບົດດັ້ງເດີມ ພີ່ນ້ອງເອີຍ. ເຮືອນຫຼັງນີ້ຈັກເພິ່ນຢູ່ບໍ່ເນາະ ພໍ່ໃຫຍ່ເພິ່ນເນາະ. ດຽວ ໄປໃສ ໄປໃສ? ຂໍຖາມແດ່ ຂໍຖາມແດ່ ຢ່າສຸພາວນີ້ກວ່າ. ຂໍຖາມແດ່ລະ ມາຕັກນ້ຳບໍ່? ໂດຍ. ເອີ ມາຕັກນ້ຳ. ກະຕຸກໃຜກະຕຸກລາວເນາະ. ຢ່າພາວໄປ ຢ່າພາວໄປ ເອົາແລ້ວ. ໂອ້ຍ ແລ່ນຕາຕັ້ງໄປເນາະ. ອ້າວ ນ້ອງເພິ່ນ ຄົນອື່ນປົບໝົດແລ້ວ ຍັງແຕ່ລາວຜູ້ດຽວນີ້ແຫຼະ. ເອົາບໍ່ຖືກຊ້ຳນັ້ນລະ ມາສູບນ້ຳ. ນ້ອງສາວບ້ານຫຍັງກ່ອນນີ້? ວັງສະຫຼໍ. ວັງສະຫຼໍເນາະ. ຜູ້ສາວແຖວພີ້ປົບເນາະຫຼ້າເນາະ. ເປັນແນວໃດ ເພິ່ນຄືປົບບໍ່? ເພິ່ນຄືແລ່ນ ຮະ? ລະອາຍຜູ້ບ່າວບໍ່? ເອົ້າ ອ້າຍບໍ່ໄດ້ແມ່ນຜູ້ບ່າວເດ້. ອ້າຍກໍມາ. ໂອ້ຍ ເພິ່ນມາສູບນ້ຳ ພີ່ນ້ອງ. ສາວລາວໃນຊົນນະບົດປະມານນີ້ແຫຼະ ພີ່ນ້ອງ ຈະອາຍກ້ອງຂະໜາດ. ສູບນ້ຳເມືອກິນບໍ່ ຫຼືວ່າໄວ້ໃຊ້? ກິນ. ກິນເລີຍບໍ່? ໂອ້ ນ້ອງຊື່ໃດລະ? ຊື່ບິນ. ຮະ? ບິນ. ນ້ອງບິນເນາະ. ແຂກຄົນມາເພິ່ນປົບ ປົບເຮັດຫຍັງ? ພຸ້ນ ພີ່ນ້ອງເອີຍ. ນ້ຳແຫ້ງໝົດໃດ໋ ຜູ້ໃດບໍ່ມາເດີ ນ້ຳແຫ້ງປະເບິດໃດ໋. ຕາມຄິວຕົວະ ກູເຍືອງ ກູເຍືອງຕະຫຼອດ. ຄິວໃຜຄິວລາວ ໃຜມາກ່ອນກໍຜູ້ນັ້ນໄດ້ກ່ອນ. ນີ້ລະ ມີຈັກບ່ອນສູບນ້ຳບາດານ? ມີແຕ່ບ່ອນດຽວ. ບ່ອນດຽວນີ້ເນາະ. ຜູ້ໃດພາໝູ່ແລ່ນ? ຜູ້ນັ້ນບໍ່? ຜູ້ທາງຫຼັງພຸ້ນພາໝູ່ແລ່ນ. ແມ່ນ. ເອີ ບໍ່ຈົບເດີ. ພາບບັນຍາກາດ ມີແຕ່ຜູ້ສາວທັງໝົດ ພີ່ນ້ອງ ມາຕັກນ້ຳ ມາສູບນ້ຳ. ສາວບ້ານວັງສະຫຼໍ ມີແຕ່ຜູ້ງາມໆເນາະ. ຜູ້ທາງຫຼັງນະ ຊື່ໃດເຈົ້ານະ? ຊື່ຕະຫຼົກ. ຊື່ໃດລະ? ຊື່ເຕີງ. ເຕີງ. ນ້ອງເຕີງ. ກະຖາມເບິດຫັ້ນລະ ຖາມເບິດສູ່ຄົນຫັ້ນແຫຼະ. ພາບບັນຍາກາດພີ່ນ້ອງ ຍາມແລງເພິ່ນມາຕັກນ້ຳກິນ. ເຈົ້າຈັກຕຸກລະ? ໃສ່ນອກໜ້ອຍ. ນີ້ນ້ອງເຕີງເດ້ ຕໍ່ໜ້າເຮົານີ້ພີ່ນ້ອງ. ຈັກຕຸກຂອງເຈົ້າລະ? ສອງ. ສອງຕຸກ. ເອົາມາໜ້ອຍແທ້ເນາະ. ຈູຍ່ວງບໍ່? ຜູ້ໃດໝົດລະຈູຍ່ວງ ຜູ້ໃດໄດ້ກ່ອນຈູ. ນ້ອງບິນເມືອກ່ອນເດ້ ນ້ອງບິນເພິ່ນວ່າໄດ້ກ່ອນ. ຜູ້ນີ້ເດ້ ຜູ້ນີ້ ຜູ້ນີ້ຊື່ໃດຊະ ຜູ້ນີ້ນະ ເຈົ້ານະ? ນ້ອງຫຍັງ? ເອົ້າ ນ້ອງຫຍັງລະ? ຕິກຕອກ ຕິກຕອກ ຊື່ຫຍັງເກາະ? ແຫຼະ ເອົາ ບອກໄດ້ດິ. ຖ້າເມືອພ້ອມກັນເດີ ມັນຈະງາມ ຍ່າງເມືອພ້ອມກັນ. ຜູ້ສາວ ຜູ້ສາວບ້ານວັງສະລໍນີ້ຫຼາຍບໍ່? ຫຼາຍເນາະ. ລາວມາສູບນ້ຳເນາະ ຖ້າເມືອພ້ອມກັນເດີເນາະ ຖ້າເມືອພ້ອມກັນເນາະ. ໃຫ້ຊົມພາບບັນຍາກາດພີ່ນ້ອງເອີຍ ຊາວລາວເພິ່ນມາສູບນ້ຳ ບັນຍາກາດຍາມແລງໆແບບນີ້. ຫື? ອະໄລເກາະ? ບໍ່ ເພິ່ນນີ້ສູບໃຫ້ເດ້. ເມືອປະແລ້ວເທົ່ານັ້ນ. ໂອ້ ພໍແຮງກວ່າຊິແລ້ວເນາະ ຫຼາຍຄົນ. ນີ້ຜູ້ມາລໍຄິວກໍມີເດ້ພີ່ນ້ອງ. ນ້ອງເຕີເພິ່ນສູບນ້ຳ. ບໍ່ຫຼາຍດອກ ນ້ຳເພິ່ນກໍສອງຕຸກພີ່ນ້ອງ. ເຕັມແລ້ວບໍ່? ຢາກມືດແດ່ກ້ອງເຮົາກໍເນາະ. ໂອ້ ຍັງອີກ ຍັງອີກກະຕິກໜຶ່ງ. ຖ້າເມືອນຳກັນກ່ອນເລີ. ຮະ ຕຳຮອດ ເຈົ້າກໍຕຳຮອດ. ໃຫ້ພີ່ນ້ອງເບິ່ງພາບບັນຍາກາດເພິ່ນສູບນ້ຳສູບໃນກ່ອນພີ່ນ້ອງ ສາວລາວໃນຊົນນະບົດ. ຕໍ່ໜ້າເຮົານີ້ກໍແມ່ນນ້ອງ ນ້ອງເຕີບໍ່? ນ້ອງເຕີ ນ້ອງເຕີເນາະ ເຕີເດ້ເນາະ. ແຕ່ວ່າໃນມຸມກ້ອງນີ້ຢາກມືດນະພີ່ນ້ອງ. ເຕັມແລ້ວບາດນີ້. ເຕັມຄັກເຕັມແນ່ອີ່ຫຼີ ຜົມວ່າເນາະ. ໄປບາດນີ້ ໄປ ຍ່າງເລີຍ ເມືອຮອດເຮືອນເລີຍ. ເອົ້າ ບໍ່ໜັກບໍ່? ຍ່າງໄວເດ້ຫຼາຍ. ຊິໄປທາງໃດເດ້? ເທີດົງເລີຍ ແມ່ເຖົ້າລາວ. ໄປກິນເຂົ້າດອກ. ໂດຍ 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 ດຽວຖ່າຍວຽກແລ້ວກ່ອນ. ພົບອັນນັ້ນດອງ ເພິ່ນຊວນຂຶ້ນກິນເຂົ້າ ເປັນນ້ອງໃພ້ບ່າວຈ່ອຍເນາະ ຍາດນ້ອງໃພ້. ຕາມເພື່ອນນ້ອງສາວເພິ່ນກ່ອນພີ່ນ້ອງ. ໂອ້ ແຕ່ກ່ອນແຖວນີ້ມີເຮືອນຫຼັງໜຶ່ງເດ້ຢູ່ນີ້ນະ. ບ້ານວັງສະຫຼໍພີ່ນ້ອງ ອັນນີ້ກໍຢູ່ຫົວພູຄືກັນ. ໂອ້ ນ້ອງນ້ອຍໄປຕັກນ້ຳ. ໂອ້ ບັນຍາກາດຍາມໜາວພ້ອມ ນີ້ພາບບັນຍາກາດຊົນນະບົດ. ນຳມາຈົນຮອດກາງບ້ານເພິ່ນແຫຼະພີ່ນ້ອງ. ໂອ້ ບ້ານນ້ອງນີ້ ບໍ່ມີສັນຍານ ບໍ່ມີໄຟຟ້າພີ່ນ້ອງ. ໂອ້ ຢູ່ໄກເຕີບເນາະ ເຮືອນເຈົ້າກໍເນາະ. ນຳໄປຮອດເຮືອນນ້ອງສາວເພິ່ນກ່ອນເນາະ ນ້ອງເຕີ ສາວລາວໃນຊົນນະບົດ. ໂອ້ ເຮືອນລາວຢູ່ໄກອີ່ຫຼີຊະເນາະ. ນີ້ພາບບັນຍາກາດກາງບ້ານເລີຍເດີພີ່ນ້ອງເດີ. ຢູ່ສົ້ນບ້ານເລີຍເນາະ ຈາກທາງເຂົ້າບ້ານຈົນຮອດສົ້ນບ້ານເລີຍ ຕາມເບິ່ງ. ເອົາ ຕາມໄປເລື້ອຍພີ່ນ້ອງ ດຽວກໍຮອດເຮືອນເພິ່ນ. ແຕ່ລາວຫາບຊ້າເນາະ ມັນບໍ່ໜັກເນາະ. ໂອ້ ເຮົາກະໄປທາງໜ້າກ່ອນເວີຍ. ຮອດແລ້ວບໍ່ບາດນີ້? ຮອດແລ້ວເດີ. ໂອ້ ນີ້ເຮືອນເພິ່ນພີ່ນ້ອງ. ເຮືອນນ້ອງສາວເຕີເພິ່ນ. ໃຫ້ຂໍອະນຸຍາດຂຶ້ນນຳເລີຍເດີ. ໂອ້ ຢາກກິນເຂົ້າຢູ່ເນາະ. ໂດຍ ໂດຍ ຮອດແລ້ວພີ່ນ້ອງ.